ນົບມື ນົບມື. ບ່າວຕຸກເດີນທາງມາຮອດບ້ານຕຸ້ມລີແລ້ວພີ່ນ້ອງ ຄືເຮືອນໃນບ້ານພີ່ນ້ອງ. ເຂົ້າມາທາງດ້ານໃນພີ່ນ້ອງ ອັນນີ້ຄືທາງດ້ານ ນີ້ລະຫາກິນແບບທຳມະຊາດພີ່ນ້ອງ. ໂອ້ ນີ້ຕາໝານຂະໜາດມື້ນີ້ເນາະ. ນີ້ປານ້ຳເຊລະນອງ ນີ້. ຄັບ ທັກທາຍສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ. ມື້ນີ້ອາກາດດີພີ່ນ້ອງ ກະມີແຫຼະ ມີມືດຟ້າຄຶ້ມຝົນພີ່ນ້ອງ. ແລະມື້ນີ້ບ່າວຕຸກກະໄດ້ມີໂອກາດຈະເດີນທາງໄປທຳພາລະກິດ ນັ້ນກະຄືເດີນທາງໄປສົ່ງເຄື່ອງໃຫ້ອາແມັກເນາະ ເພາະວ່າອາແມັກເພິ່ນຫາລົດບ່າວຕຸກ ເພື່ອຈະໄປສົ່ງເປັນປະເພດວົງກົບບານປະຕູອີ່ຫຍັງປະມານນີ້ພີ່ນ້ອງເນາະ. ເພາະວ່າເພິ່ນກະຊິໄດ້ເຂົ້າວົງກົບບານປະຕູ ຫຼືວ່າຊິໄດ້ອອກເຮືອນໃໝ່. ເພິ່ນກະບໍ່ທຳມະດາເນາະ ສູ້ຊົນ ກົ່ນມັນ ຂຸດມັນ ເຮັດສວນມັນ ແຕ່ລະປີ ແຕ່ລະປີເນາະ. ປີໜຶ່ງໄດ້ເງິນມາ ຕົກເປັນເງິນໄທກະປະມານໝ່ອງໝື່ນປາຍເນາະ 7-8 ລ້ານອີ່ຫຍັງປະມານນີ້ ແລ້ວກະເອົາມາຊື້ວົງກົບບານປະຕູພີ່ນ້ອງນີ້. ໄປເອົາຢູ່ຮ້ານຫວຽດມາແລ້ວ ແຕ່ບໍ່ໄດ້ຖ່າຍໃຫ້ເບິ່ງ. ນີ້ ກະຊິປະມານນີ້ພີ່ນ້ອງເນາະ. ນີ້ ອັນນີ້ກະຂອງບ່າວຕຸກຊື້ແຕ່ສະໄໝເຮັດອັນເຮືອນໃຫ້ສາມສາວໂຕນີ້ເນາະ. ບ່າວຕຸກກະໄດ້ເອົາມາ ເພາະວ່າບ່າວຕຸກຊື້ເອງໂຕນີ້ ເປັນຫ້າງເນາະ. ເພິ່ນກະຊິເອົາເມືອເຮັດເພດານ ເຮັດເພດານ ຫຼືວ່າເຮັດອັນໂບກຫຍັງຕ່າງໆ. ອັນນີ້ຄືໄມ້ ມາຊື້ ໄດ້ມາຊື້ຢູ່ເມືອງນອງ ແລ້ວເພິ່ນບໍ່ມີລົດເມືອ ແລ້ວກະເລີຍຫາລົດບ່າວຕຸກ ບ່າວຕຸກກະຊິຈັດໃຫ້ ກະຄືຈະເອົາເມືອໃຫ້ເພິ່ນພີ່ນ້ອງເອີຍ. ຊ່ວຍເຫຼືອ ຕ່າງຊ່ວຍເຫຼືອກັນພີ່ນ້ອງ. ສະບາຍດີນິຕາ ສະບາຍດີ ສະບາຍດີກ່ອນ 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 ສະບາຍດີທ່ານຜູ້ຊົມກ່ອນ. ນົບມື ນົບມື ສະບາຍດີ. ນິຕາເກັບເຄື່ອງຊິໄປໃສນີ້? ໄປອາບນ້ຳ ໄປອາບນ້ຳ. ບໍ່ໜາວບໍ່? ບໍ່ໜາວ ບໍ່ໜາວ. ອີ່ຫຍັງກິນອີ່ຫຍັງນີ້ ຕິດປາກຕິດປຶກນີ້ເອີຍ. ໃສ່ເຄື່ອງເຈົ້ານັ້ນ ປໍ ໂຕມີໂສ້ງອີກ ມີຫຍັງອີກອັນນີ້? ເອົາເອງບໍ່ນີ້? ມີສະລິບອີກ ໂຫ ມີນົມອີກ. ເອົາເອງເລີຍບໍ່ນີ້? ເຈົ້າຈັບເອງເລີຍ. ກຽມຊິໄປ ຊິໄປນຳພໍ່ບໍ່? ບໍ່ ຊິໄປນຳພໍ່. ໂອ້ ພີ່ນ້ອງ ອັນນີ້ກຽມຕົວຊິໄປນຳພໍ່ໄດ໋ນີ້ໄດ໋ເນາະ. ບໍ່ຢູ່ຫາ ບໍ່ຢູ່ເຝົ້ານ້ອງບໍ່? ຮະ? ບໍ່ຢູ່ເຝົ້ານ້ອງບໍ່? ເອົາ ນ້ອງເດ້ສາ ໃຜຊິເບິ່ງລະມື້ນີ້ ຄັນເຈົ້າໄປນຳພໍ່? ຮະ? ແມ່ ແມ່ແຫຼະ. ເອົາ ເຈົ້າບໍ່ແພງນ້ອງຊະບໍ່? ຮະ? ເຈົ້າບໍ່ແພງນ້ອງ? ເອົາ ແພງຄືບໍ່ຢູ່ນຳນ້ອງຊະ? ຄືຢາກໄປນຳພໍ່ຊັ້ນນະ? ແລ້ວຈັ່ງໄປ. ເອົາ ສະບາຍດີນາຍບ້ານ. ສະບາຍດີ. ໂອ້ ນາຍບ້ານເດີນທາງມາແຕ່ຕຸ້ມລີພີ່ນ້ອງເນາະ. ແມ່ນ ມາຊື້ວົງກົບບານປະຕູເນາະ ນາຍບ້ານເນາະ. ແມ່ນ. ຊື້ເກັບໄວ້ກ່ອນແມ່ນບໍ່? ຊື້ເກັບໄວ້. ເງິນສ່ວນນີ້ມາຈາກໃສ? ເຮັດມັນ. ສວນມັນແມ່ນບໍ່? ແມ່ນ. ໄດ້ຈັກລ້ານເຮັດສວນມັນ? 8 ລ້ານ. ຈັກສວນນະ? ສອງ. ສອງສວນໄດ້ 8 ລ້ານ. ແມ່ນ. 8 ລ້ານກີບ ກະຊິຕົກຢູ່ປະມານໝື່ນປາຍກວ່າບາດພີ່ນ້ອງ ປະມານ 11,000 12,000 ພຸ້ນໄດ໋ເນາະ ເພື່ອຊິໄດ້ເງິນໄດ້ຄຳມາຊື້ວົງກົບບານປະຕູພີ່ນ້ອງເອີຍ. ກະເພິ່ນກະສູ້ຊົນເພື່ອລູກເພື່ອເມຍ ເພື່ອຄອບເພື່ອຄົວ ບໍ່ທຳມະດາເນາະ. ອັນນີ້ພິເສດເດີ ນາຍບ້ານອາແມັກເດີ. ອັນນີ້ຄືພໍ່ສຳເລັດເນາະ ພໍ່ສຳເລັດ ຢູ່ພຸ້ນແຫຼະ ຢູ່ໄທພຸ້ນແຫຼະເນາະ ເພິ່ນຝາກ ກະມີຫຼາຍຢ່າງ ມີ ນີ້ເປັນພວກປະເພດໃນຜັກ ໃນຜັກ ມີໃນຜັກ ແລ້ວກະມີເສື້ອກັນໜາວ ມີໝວກເນາະ ແລ້ວກະມີຫຼາຍຢ່າງຢູ່ ນີ້ເປັນຜ້າແພ ເປັນຫຍັງຕ່າງໆ ນີ້ຢູ່ທາງລຸ່ມນີ້ແຫຼະ ແຕ່ເຮົາຂີ້ຄ້ານຂົນເອົາໄວ້ນີ້. ອັນນີ້ເພິ່ນຝາກມາແຕ່ໄທແຕ່ດົນແລ້ວ ແຕ່ວ່າບ່າວຕຸກບໍ່ໄດ້ເອົາເມືອໃຫ້ເພິ່ນ ເພາະວ່າຊ່ວງນີ້ບໍ່ໄດ້ຄ່ອຍໄດ້ເມືອປານໃດເນາະ ກະເລີຍບໍ່ໄດ້ເອົາເມືອໃຫ້. ອັນນີ້ຄືຕູ້ແຊ່ເນາະ ອັນນີ້ຕູ້ແຊ່ສາມສາວເນາະ ກະບ່າວຕຸກກະຍັງບໍ່ທັນມີເວລາເອົາເມືອໃຫ້ ເນື່ອງຈາກວ່າຊ່ວງນີ້ກະຕ້ອງໄດ້ດູແລຄອບຄົວເນາະ ຫາຖ່າຍຄລິບແຖວໃກ້ໆນີ້ ກະຊື້ມາໄວ້ ຢ້ານລາຄາມັນຂຶ້ນເນາະ. ກະຕູ້ໂຕນີ້ກະຕົກຢູ່ 9 ລ້ານ 5 ແສນກີບເນາະ ຖ້າຊື້ຢູ່ສະຫວັນນະເຂດແຮງແພງພີ່ນ້ອງ ຕົກຢູ່ປະມານ 10 ປາຍກວ່າລ້ານ ປະມານ 11 ລ້ານປາຍ ໂຕນີ້ 9 ລ້ານ 5 ແສນ ໂຕນີ້ເນາະ. ຖືວ່າໄປຊື້ ຢ້ານລາຄາມັນຂຶ້ນ ເພາະວ່າເຄື່ອງຂອງທຸກມື້ນີ້ມັນບໍ່ຄົງທີ່ ມັນຂຶ້ນຕະຫຼອດເລີຍເນາະ. ຊື້ຫຍັງ? ກະຫຼຽມປ່ຽນ 2,000. ໂອ້ 2,000 ພຸ້ນໄປຈ່າຍນຳອານ້ອຍພຸ້ນໄປ ເອົາ ໃຫ້ອານ້ອຍພຸ້ນ. ໄປ ນີ້ ນິຕາຊິເມືອນຳພີ່ນ້ອງ. ເອົາເອງເຄື່ອງ ມາຂອບລູກສາວກ່ອນນີ້ເນາະ. ມາຂອບລູກສາວກ່ອນ ພຸ້ນ ລູກສາວກໍກຳລັງນອນ. ໃຊ່ ໂອ້ຍ ອີຫຼອຍນິລິນເອີຍ ເພາະໄປສົ່ງອັນນັ້ນອາແມັກກ່ອນເດີ ໄປສົ່ງເຄື່ອງກ່ອນເດີ ກັບເອື້ອຍເຈົ້າເດີ ເຈົ້າຢູ່ນຳແມ່ຖ້າເດີ. ບໍ່ນອນ ກາງເວັນນະນອນ. ກາງຄືນພັດບໍ່ນອນພີ່ນ້ອງ ກາງເວັນພັດຫຼັບ ນີ້ຫຼັບປຸຍເລີຍເນາະ. ຂະຍິບ ຂະຍິບ ຂະຍິບຢູ່ນີ້ ເອົາເຂົ້າໃກ້ບໍ່ໄດ້ ເນື່ອງຈາກວ່າເຮົາເປັນຫວັດນີ້ ນີ້ ມື່ນຕາເລີຍວ່າ ດຶງດີ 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 ດຶງດີ. ມື່ນຕາກະແພັບກະແພັບ ຢາກຫຼັບອີກ. ເອົ້າ ໃຫ້ແມ່ເພິ່ນ ຊ່ວງນີ້ກໍຖືວ່າຊິປະມານເປັນເດືອນພຸ້ນແຫຼະເນາະ. ແມ່ນິຕາຕ້ອງໄດ້ເຝົ້າ ແຕ່ເຮົາກໍຊິໄດ້ເດີນທາງຕໍ່ແຫຼະ ເພາະວ່າຖ້າເຮົາບໍ່ເມືອໃນຊ່ວງ 12 ໂມງນີ້ ທາງຢູ່ບ້ານຕາຍົງແມ່ນ ດຽວນີ້ເພິ່ນ ໄປລູກ ຂຶ້ນລົດ ດຽວນີ້ເພິ່ນສ້ອມແປງທາງໃໝ່ ຫຼືວ່າຊິເລີ່ມຂະຫຍາຍທາງບ່ອນພູຕາຍົງ ບ່ອນເປັນຕາຢ້ານນັ້ນ ເຮົາຕ້ອງໄດ້ເມືອ ເພາະວ່າເພິ່ນມີກຳນົດເມືອ 12 ໂມງເພິ່ນເປີດທາງຕອນພັກທ່ຽງ ແລ້ວກໍເມືອນີ້ກໍປະມານ 5 ໂມງແລງພຸ້ນເດ້ ຫຼືວ່າ 17 ນາລິກາພຸ້ນແຫຼະເນາະ ເຮົາຈຶ່ງຈະໄດ້ເດີນທາງ ເພິ່ນຈຶ່ງຈະໄດ້ປ່ອຍ ກໍຄືຊ່ວງເວລາເພິ່ນພັກ ກໍຄື 5 ໂມງແລງ ຫຼືວ່າ 17 ນາລິກາ ພີ່ນ້ອງເນາະ. ເອົ້າ ຈັ່ງໃດມື້ນີ້ອອກເດີນທາງກ່ອນທ່ານຜູ້ຊົມເນາະ. ນີ້ ນິຕາກໍໄປນຳພໍ່ ໄປ. ເຄື່ອງນິຕາໜັກອີ່ຫຼີ. ເອົາຂຶ້ນຕິ ຂຶ້ນລູກຂຶ້ນ ນິຕາຊິເມືອນອນ. ໄປ ເອົາເຄື່ອງເມືອໄປຫຼາຍໆນີ້ໄປ. ອາບນ້ຳນ້ຳເຊພຸ້ນເດ້ເນາະ. ນີ້ຄືເສັ້ນທາງທີ່ເພິ່ນເຮັດໃໝ່ຈາກພູຕາຍົງນີ້ເນາະ ເພິ່ນຕັດເສັ້ນທາງໃໝ່ໝົດເລີຍພີ່ນ້ອງ. ມາກໍຕ້ອງມາຊ່ວງຕອນພັກທ່ຽງ ແລ້ວກໍຕອນແລງກໍຈະແມ່ນພັກຕອນແລງ. ລົດມາເຈີກັນແລ້ວພີ່ນ້ອງ. ທຸກຫຼາຍ. ຕ້ອງຄ່ອຍໆໄປ. ເຂົາຈະຕັດຕົວນີ້ລົງໝົດເລີຍນີ້ ໜ່ວຍພູນີ້ເຂົາຈະຊິຕັດລົງໝົດເລີຍ. ອັນຕະລາຍພີ່ນ້ອງ ເຂົາຈະລະເບີດຫີນ ຫີນມັນເຈື່ອນ ເຈື່ອນ ເຈື່ອນລົງມາເນາະ. ເຮົາຊິໄປບ້ານສາມສາວກໍຕ້ອງລຳບາກແດ່. ແມ່ນເພິ່ນບຸກເບີກອອກໝົດເລີຍ. ພູຕາຍົງຖືກຕັດພູມາເລີຍພີ່ນ້ອງ. ນີ້ ນີ້ແມ່ນລົດແມັກໂຄ ຕັດພູທາງດ້ານເທິງພຸ້ນເດ້ ຕັດລົງມາເລີຍ. ລົດຫວຽດ ໜ້າຈະຫວິດຢູ່ເນາະ. ລົງໄດ້ບໍ່? ທາງນີ້ມາແຕ່ຫາຂຽນພີ່ນ້ອງ. ເອົາ ດຽວບ່າວຕຸກຂໍຕົວຂັບລົດກ່ອນເນາະພີ່ນ້ອງເນາະ ເພາະວ່າທາງຊ່ວງນີ້ມັນໂຫດ ເຂົາເຈົ້າເຮັດທາງໃໝ່. ຕອນນີ້ບ່າວຕຸກເດີນທາງມາຮອດບ້ານຕຸ້ມລີແລ້ວພີ່ນ້ອງ. ເອົາບານມາສົ່ງນາຍບ້ານເພິ່ນ ນີ້ແຫຼະ ບານປະຕູເນາະ ເອົາມາສົ່ງແລ້ວ. ນິຕາກໍຍັງຫຼັບຢູ່ໃນລົດພີ່ນ້ອງ ເພິ່ນເອົາມາຝາກໄວ້ເຮືອນພີ່ນ້ອງເພິ່ນ. ອັນນີ້ແມ່ນໂຮງຮຽນ ຄົນລະຟາກທາງກັບໂຮງຮຽນເນາະ ເຮືອນອາແມັກນີ້ ໃກ້ໆ ແລ້ວເຮືອນນາຍບ້ານເພິ່ນນີ້. ອັນນີ້ຄືເຮືອນນາຍບ້ານພີ່ນ້ອງ ດຸງນາຍບ້ານອັນນີ້. ໂອ້ ງາມຄັກແນ່ເນາະ ລຽດຈົບງາມຄັກແນ່ພີ່ນ້ອງ. ໂອ້ ໂອ້ ເພິ່ນຂົນຊາຍເຂົ້າມາລຽບຮ້ອຍ. ດີແຕ່ວ່າຊາຍນີ້ກໍບໍ່ໄດ້ຊື້ ຊາຍນີ້ໄປເອົາເອງເນາະ ໄປຂົນເອງເອົາເອງຢູ່ອັນນ້ຳເຊເລີຍ. ນີ້ພີ່ນ້ອງ ນີ້ແຫຼະ ໂອ້ ເພື່ອຊິໄດ້ເປັນເຮືອນບໍ່ທຳມະດາເດ້ ສ້າງເປັນພໍ່ມັນງ່າຍ ກໍ່ເປັນເຮືອນມັນຍາກ ພີ່ນ້ອງເອີຍເນາະ ເພື່ອຈະໄດ້ເຮືອນໄດ້ຊານຢູ່. ນີ້ ໂອ້ ເຂົ້າມາທາງດ້ານໃນພີ່ນ້ອງ ອັນນີ້ຄືທາງດ້ານໃນ ທາງດ້ານໃນເຮືອນຂອງເພິ່ນ. ເອົາຊາຍ ຂົນຊາຍເຂົ້າໝົດແລ້ວເນາະ. ໂອ້ ຫຼັງບັກໃຫຍ່ເຕີບພີ່ນ້ອງ. ອ້າວ ດີໃຈນຳນາຍບ້ານ ໄດ້ເຮືອນໄດ້ຊານຢູ່ ຄັກແລ້ວເນາະ. ບລັອກນີ້ກໍແມ່ນຊື້ແຕ່ປູນເດ້ພີ່ນ້ອງເອີຍ ຊື້ແຕ່ປູນ. ບລັອກນີ້ແມ່ນຕີເອງ ຊື້ປູນມາ ຂົນຊາຍມາ ແລ້ວກໍຕີເປັນບລັອກເອງ. ຄວາມເພິ່ນດຸໝັ່ນຂະຫຍັນພຽນ ຄັນໃຫ້ໄປຊື້ບລັອກນີ້ ໂອ້ ແຮງເຕັກເລີຍພີ່ນ້ອງ. ນີ້ ທາງເຮືອນຄົວເພິ່ນກໍຊິໄປເຮັດເປັນໄມ້ນຳແດ່ເນາະ ປະຢັດຄ່າໃຊ້ຈ່າຍລົງ. ນີ້ແຫຼະ ກໍຊິປະມານນະ ປະມານນີ້ພີ່ນ້ອງ. ນີ້ເປັນເຮືອນຄົວ ຫ້ອງຄົວເພິ່ນກໍກວ້າງ ເປັນຫ້ອງໂຖງໃຫຍ່ຄັກຢູ່ເນາະ ເພິ່ນຕີແບບເອງເຮັດເອງ. ອັນນີ້ເປັນທາງດ້ານຫຼັງພີ່ນ້ອງ ດ້ານຫຼັງ ດ້ານຫຼັງ ແຕ່ບໍ່ແມ່ນດິນເພິ່ນເດ້. ເພິ່ນຂໍນຳພີ່ນ້ອງປຸກຢູ່ນີ້ ເມຍເພິ່ນຢາກຢູ່ໃກ້ອ້າຍໃກ້ພີ່ໃກ້ນ້ອງເພິ່ນວ່າ. ນີ້ກໍໃຫຍ່ເຕີບເນາະ ໃນຫ້ອງບັກໃຫຍ່ ຂະໜາດປະຕຸກຍັງບໍ່ມີເລີຍຊ່ຳນີ້ ຍັງຢູ່ເຮືອນປ່າຢູ່. ແຕ່ອາແມັກຖືວ່າໂອເຄແລ້ວ ນາຍບ້ານເພິ່ນດີໃຈນຳເພິ່ນ. ທາງໜ້ານີ້ເພິ່ນເອົາເສົາໄມ້ນຳ ເອົາເສົາໄມ້ເປັນເສົາໂສ້. ເສົາໄມ້ຫຍັງນີ້ນາຍບ້ານ? ໄມ້ ໂອ້ ໄມ້ແຕ້ ເສົາໄມ້ແຕ້ ໄມ້ແຕ້ເຫຼືອງອັນນີ້ ມັນເຮັດເປັນເສົາກົມນີ້. ເຮືອນເພິ່ນກໍຊິຍາວໆໄປຈັ່ງຊີ້ເນາະ ກໍງາມຢູ່ພີ່ນ້ອງ ທໍ່ແຕ່ວ່າພື້ນທີ່ມັນຄັບແຄບແຮງ. ຄັນພື້ນທີ່ບໍ່ຄັບແຄບນີ້ ໂອເຄເລີຍ ແຕ່ນີ້ພື້ນທີ່ຄັບແຄບເນາະ ເພາະວ່າຢູ່ຕິດໆກັນເດ້ ຕິດເຮືອນຫຼັງນີ້ ຕິດເຮືອນຫຼັງນີ້. ນາຍບ້ານແມ່ນຫຍັງໄປສັງກະສີເງື້ອງງອກແລ້ວນະ ຫຼຸດແລ້ວ. ນີ້ເຈົ້າບໍ່ສັງເກດນີ້ຫຼຸດແລ້ວເດ້ນະ ນີ້ໆໆໆ. ບໍ່ ຕັ້ງນັ້ນ ຮະ? ບໍ່ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນແນວໃດ ແບບຕັດເອົາເດ້ ມັນເຫຼືອ. ເອີ ເອົາແລ້ວໂຕມັນເປັນຮ່ອງນະ ຍັງຄືຊື່ໃນຮູບ. ເອີ ໃສ່ແຄບ ແມ່ນ ໃສ່ແຄບມັນເນາະ. ໂອເຄພີ່ນ້ອງ ກໍຊິເປັນສະເຕັບນີ້ ເຮືອນນາຍບ້ານ ງາມແລ້ວເນາະ ຖືວ່າໂອເຄເລີຍ ທໍ່ແຕ່ວ່າພື້ນທີ່ມັນຄັບແຄບ ກໍຊິປະມານນີ້. ເສຍແຕ່ວ່າທາງນີ້ເພິ່ນບໍ່ໃສ່ປະຕູ ຖ້າບໍ່ໃສ່ປະຕູນີ້ ບ່ອນນີ້ນີ້ໂອເຄເລີຍເນາະ. ຂ້າງໆນີ້ເພິ່ນກໍເຮັດອັນນັ້ນເອງເລີຍ. ຂ້າງໆກໍຊິປະມານນີ້ ໃຫຍ່ກວ້າງໂອເຄເລີຍ. ກໍຊິປະມານນີ້ພີ່ນ້ອງ ບານປະຕູສີ່ບານ ຄົບໝົດແລ້ວເນາະ. ບານປະຕູນີ້ຍັງແຕ່ບານທາງໜ້ານີ້ແຫຼະຫວາ? ແມ່ນ ຍັງບານທາງໜ້າ ຍັງທາງໜ້າຍັງບໍ່ທັນໄດ້ເນາະ. ແມ່ນ ຍັງສອງບານ ຍັງສອງບານຍັງບໍ່ຄົບ ກາຍນັ້ນຄົບໝົດແລ້ວພີ່ນ້ອງ. ບານໃຫຍ່ໆ ກໍແນມຢ່າໃຫ້ເດັກນ້ອຍເຂົາຂຶ້ນຢຽບເດ້. ຫາແນວປົກໄວ້ ບໍ່ໃຫ້ເຂົາຂຶ້ນກໍມີແຕ່ເຂົ້າບານໄວໆເທົ່ານັ້ນແຫຼະ. ໃນບ້ານ ອ້າວ ແມ່ນ ໄມ້ນີ້ງາມເດ້ ໄມ້ນີ້ເດ້ ບໍ່ແມ່ນເດ້ ໄມ້ຂີ້ລາຍເຂົາເອົາມາເຮັດເດ້ ໄມ້ ມັນ ໄມ້ອັນນີ້ເຫັນເຂົາຊື້ ມັນຄັກ ແບບມັນບໍ່ຫ່ຽວ. ໄມ້ໂຕອື່ນນັ້ນ ແບບຢູ່ແຂວງຄຳມ່ວນ ຢູ່ທາງອື່ນນີ້ ຄືບານປະຕູເຮືອນພໍ່ຂ້ອຍນະແຕກ ແຕກ ບໍ່ແມ່ນ ບໍ່ໄດ້ຄືໄມ້ອັນນີ້ ອັນນີ້ຈັກໄມ້ອີ່ຫຍັງອັນນີ້. ເຄີຍເຫັນອ້າຍເຂົາຊື້ກໍ ຄັກໄດ້ໄມ້ນີ້ນະ ແລະເຮືອນສີ ໄມ້ສັ່ງ ໄມ້ນີ້ຄັກ ໄມ້ນີ້ ໄມ້ມາແຕ່ເມືອງນອງ. ທັງໄມ້ອີສານ ບໍ່ໄດ້ຖາມເຂົາເນາະ. ເຫັນເຄີຍຄິດວ່າຍັງໃໝ່ໆນີ້ ມັນຢ້ານມັນຫ່ຽວຕ່າງຫາກ. ມັນບໍ່ຫ່ຽວເດ້ ມັນແນວນີ້ເລີຍເດ້ ມັນແບບນີ້ເລີຍ ສະໄຕນີ້ເລີຍ. ທາສີໃສ່ ສະແລັກໃສ່ ງາມໂລດລະນີ້. ທາສີໃໝ່ໃສ່ ນີ້ ເບິ່ງປາເນາະພີ່ນ້ອງ. ໂອ້ ເສຍອັນນີ້ ຫຼາຍເດ້ ພວກກິນຢູ່. ອັນນີ້ມ້າງປົກແມ່ນບໍ່ນີ້? ແມ່ນ. ດຽວນີ້ເພິ່ນມ້າງປາມ້າງປົກພີ່ນ້ອງນີ້. ແນວນີ້ເຂົາເອີ້ນປານີ້ ຍອດ. ນີ້ລະຫາກິນໄປທຳມະຊາດພີ່ນ້ອງ. ບ້ານເຮົາ ສ່ຳບ້ານເຮົານີ້ແຫຼະ. ຫາກິນແບບທຳມະຊາດແຊບໆ ປາບ້ານເຮົາ ປານ້ຳເຊລະນອງແຊບໆເລີຍແຫຼະ. ຄົນກໍໄດ້ ຂຶ້ນມານະ. ໂອ້ ທາງນີ້ກໍສຸດຍອດເລີຍ. ໂອ້ ນີ້ຕາໝານຂະໜາດມື້ນີ້ເນາະ. ໂອ້ ຜູ້ເຫັນເຫັນໂຕໃຫຍ່ຄັກອີ່ຫຼີໂຕນີ້ ສຸດຍອດ. ສ່ຳຊິປີ້ງມື້ນີ້. ໂອ້ ມີແຕ່ໂຕໃຫຍ່ໆ. ລົງເຮືອນຖືກມື້ແລ້ວມື້ນີ້. ເຫັນບໍ່ນິຕາ ປາຫຼາຍບໍ່? ນີ້ ມາ ນິຕາມາ. ລຸງແນວ ຫາອັນນັ້ນໄມ້ໄປ ເອົາປາໃຫຍ່ໆໄປປີ້ງໄປ ປີ້ງສູ່ຫຼານກິນໄປ. ໄດ້ ໃນບ້ານໄດ້ຢູ່ບໍ່? ໂອ້ ຈົກນີ້. ໂອ້ ຄັກແທ້ນີ້. ປາ ມີປາດຸດຝຸ່ນປາ ນີ້ໆ ປີ້ງປານີ້ ປີ້ງປາເຫຼືອງໆນີ້ນະ. ແຊບ ປີ້ງ ປີ້ງ ໂອ້ ຄັກໆໆ ພີ່ນ້ອງ ຫຼາຍເຕີບ ຫຼາຍເຕີບ. ຮະ ຕຶງຕິ ຕຶງຕິ ໃສ່ເກີບ ໃສ່ເກີບລູກນີ້ ກິນກ່ອນເຂົ້າຄ່ຳນະລູກ. ງານບ້ານເຮົາບໍ່ມີກະຊາມໃສ່ຊັ້ນບໍ່? ໂຕນີ້ກໍໄດ້ຫຼາຍເຕີບພີ່ນ້ອງ. ໂຕນີ້ກໍບັກຫຼາຍຢູ່ເດ້ນີ້ ໂຕນີ້ກໍໄດ້. ນີ້ ໂຕນີ້ກໍຫຼາຍພີ່ນ້ອງ ຫຼາຍເຕີບ. ຖືວ່າເລີ່ມໄດ້ກິນປູກິນປາແລ້ວພີ່ນ້ອງ. ນີ້ ຫາແມັກຖອກ ຖອກເລີຍ. ອໍ ຄັກເລີຍ ຍອດເລີຍ. ໂອ້ ນີ້ປານີ້ແຊບ ອັນນີ້ແຊບ. ປີ້ງໃສ່ແລ້ວໂຕໜຶ່ງ ສອງໂຕ. ແມ່ນ ນີ້ກໍແຊບ. ຄັກເລີຍ ອັນນີ້ກໍແຊບ ປີ້ງອີກ ອັນນີ້. ມັນມີມາຫານັ່ງຕະເວີຍ. ສ່ຳຊິກິນພີ່ນ້ອງ. ເບິ່ງນີ້ຕະ ມາເບິ່ງນີ້ລູກ ນິຕາ ນິຕາ. ໂອ້ ໝູປານີ້ພຸ້ນ ວ້າວ ນີ້ ສ່ຳຊິກິນເລີຍມື້ນີ້ ນິຕາເອີຍ. ນິຕາໝານເນາະ ມາມື້ນີ້ເນາະ ໂຊກໝານອີ່ຫຼີມາມື້ນີ້. ນີ້ໄດ້ປາຫຼາຍ ສົມນິຕາວ່າຢາກລົງ ມາລົງເຊເນາະ ນິຕາເນາະ ກຽມເຄື່ອງມາລົງເຊ. ສຸດທ້າຍກໍໄດ້ປາຫຼາຍໆເລີຍ. ນີ້ພໍ່ຊິປີ້ງປາດູດຝຸ່ນ ປານັ້ນໃຫ້ກິນອີກເດີ ປາສະຫຼາມນ້ອຍເດີ. ນີ້ປາສະຫຼາມ ນີ້ປາສະຫຼາມນ້ອຍ ເຫັນບໍ່? ເຫັນບໍ່? ໃນບ້ານກຳລັງຊິເຮັດໃຫ້ກິນນີ້ ອາແມັກກຳລັງຊິເຮັດໃຫ້ກິນນະ. ຮະ? ໄດ້ກິນຕາມມັນບໍ່? ໄດ້ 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 ດຽວພໍ່ເອົາໃຫ້ກິນເດີລູກເດີ. ນີ້ ນີ້ແຫຼະບ້ານເຮົາ ອາຫານບ້ານເຮົາພີ່ນ້ອງ ພໍໄດ້ຢູ່ພໍໄດ້ກິນ ມາມ່ວນມາຊື່ນມາຫຼິ້ນ ມາຕະຫຼອດເລີຍ ຜູ້ຄົນເຂົາເຈົ້າມາຫຼິ້ນມາທ່ຽວນີ້ເນາະ ມາຫາຢູ່ຫາກິນຕາມນ້ຳສາຍເຊລະນອງ ບ້ານຕຸ້ມລີເກົ່າພີ່ນ້ອງ ພໍໄດ້ຢູ່ໄດ້ກິນ. ບ່ອນເຮົາກິນປູ້ນລະ ທາງພຸ້ນລະ ແຕ່ລະປີ ແຕ່ປີນີ້ກິນຢູ່ທາງນີ້. ນີ້ໃຫ້ໃນບ້ານເພິ່ນປີ້ງປາແຊບໆ ໃຫ້ນິຕາກິນກ່ອນ. ໂດຍ ນີ້ໄດ້ກິນຢູ່ເນາະ ພີ່ນ້ອງ. ນີ້ແມ່ນເຂົາເຈົ້າກຳລັງປີ້ງຢູ່ເນາະ ໃຜມັກດິບວົງນັ້ນ ໃຜມັກແບບປາແບບສົດໆ ສຸກໆ ວົງນີ້ພີ່ນ້ອງນີ້ ປາແຊບໆ ອາຫານບ້ານເຮົາ. ທາງນັ້ນກຳລັງພາກັນກິນເລີຍ. ຊິເປັນແບບດິບໆເນາະ ໂຕນີ້ເນາະ ຊອຍເນາະ ຊອຍຈ້ຳເນາະ ໂຕນີ້. ແມ່ນ ນ້ອງແຈ່ວຄົບ. ອັນນີ້ເພິ່ນຊອຍເປັນໂຕເປັນໂຕເລີຍ ເຊາະເກັດອອກແລ້ວກໍເຮັດເລີຍໄດ໋ນີ້ໄດ໋ ເຮັດຕະລຸມບອນເລີຍ. ກິນເລີຍໆ ແຊບເລີຍ. ໂອ້ ຄັກ ຂອງແທ້ພີ່ນ້ອງ ກິນຢູ່ແຄມນ້ຳເຊ. ແຊບໆ ນິຕາຍັງຖ້າປາສຸກເນາະ ນິຕາເນາະ. ອ້າຍກິນກ່ອນ ນີ້ ນິຕາ ມ່ວນບໍ່ລູກ? ມາ ມ່ວນບໍ່? ມ່ວນບໍ່? ໂດຍແມ່ ໂດຍແມ່. ນິຕາເພິ່ນລະມ່ວນ ເພິ່ນວ່າມາຫຼິ້ນນ້ຳເຊເນາະ. ທ່ຽວນ້ຳເຊລະນອງອີກແລ້ວ ນິຕາວ່າ ມ່ວນຫຼາຍ ນິຕາເນາະ ນິຕາເນາະ ໂດຍ ໂດຍ ໂອ້ ນິຕາ ຊື່ນ້ອງເຈົ້ານີ້ໄດ້ຊື່ ນ້ອງເຈົ້າຊື່ນີ້ໄດ້ ນິລິນ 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 ໂອເຄ ນີ້ປີ້ງປາສຸກແລ້ວເນາະ ນິຕາເນາະ ນີ້ປານ້ຳເຊລະນອງ ນີ້ໃບໄມ້ຟົດໄມ້ເຮົາຊິໃສ່ປະມານນີ້ພີ່ນ້ອງ ເອົາແບບງ່າຍໆເລີຍເນາະ ປານ້ຳເຊລະນອງຂອງແທ້ ກຳລັງຮ້ອນໆເລີຍ ກຳລັງແຊບໆເລີຍນີ້ເນາະ ບໍ່ໄດ້ໃສ່ຂີ້ໃສ່ຫຍັງເລີຍນີ້ ປໍໂຕ ເອົາແມັກເຂົ້າມາໃກ້ໆເບິ່ງດູນີ້ ເບິ່ງປາເບິ່ງດູ ນີ້ຂອງແທ້ເລີຍ ແທ້ເລີຍ ສຸດຍອດເລີຍ ນີ້ພີ່ນ້ອງ ມາ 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 ທ່ານຜູ້ຊົມ ກິນນຳກັນນີ້ ແຊບໆເລີຍນີ້ ນິຕາຢາກກິນຫຍັງ? ຢາກກິນຫຍັງ? ຢູ່ຫຼາຍກວ່າໝູ່ຢູ່ນີ້ ຢາກກິນຫຍັງ? ເອົາ ເວົ້າດີໆ ຜົມກໍບໍ່ໄດ້ມັດບໍ່ໄດ້ຫວີນີ້ ກິນຫຍັງ? ກິນໂຕໃດ? ກິນໂຕນີ້ບໍ່? ຮະ? ກິນຕາມັນ ໂອ້ ນິຕານີ້ຢາກກິນແຕ່ຕາປາພີ່ນ້ອງເອີຍ ກິນຕາມັນ ເອົາ ກິນເລີຍ ງັບ ແລ້ວພໍເປົ່າ ຈັ່ງ ກຣຶບ ນິຕານີ້ເພິ່ນກິນປາທຸກຢ່າງນີ້ກໍຄືຕ້ອງເລີ່ມຈາກກິນຕາມັນຊະກ່ອນ ປານ້ອຍປາໃຫຍ່ກິນຕາຊະກ່ອນ ເພິ່ນມັກກິນຕາປາ ເອົາ ຍ່າງມາ ນີ້ລະ ແຊບເລີຍ ມາເດີທ່ານຜູ້ຊົມເດີ ກິນປານຳກັນ ແຊບເລີຍ ເອົາແບ່ງໄດ້ໄໝທາງນັ້ນກະ ນີ້ປີ້ງຍັງ ປີ້ງ ເອົາໂຕນັ້ນບໍ່? ໂອ້ ໂຕນີ້ກໍຄັກເລີຍ ສຸດຍອດເລີຍນີ້ ມາ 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 ມັກໂຕນ້ອຍ ມັກໂຕໃຫຍ່ ເອົາເລີຍ ເອົາເຂົ້າລູກເນາະ ມີພໍ່ເອົາໃຫ້ເດີ ນີ້ ນີ້ເອົາ ປ້ອນນິຕາໂຕສັ້ນ ນີ້ ປາສະຫຼາມ ໂອ້ ນີ້ແຮງເຕັກປາສະຫຼາມບໍ່ນິຕາ ນີ້ ນິຕາໄດ້ກິນປາສະຫຼາມນ້ອຍອີກ ເຮີ້ຍ ອັນຊອບປາສະຫຼາມ ກິນປາສະຫຼາມໄດ໋ນິຕານີ້ໄດ໋ ປາຫຼາຍໆ ປາເຊື່ອ ປາສະຫຼາມນ້ຳເຊລະນອງໄດ໋ນີ້ໄດ໋ນິຕາ ຣັກ ຄືປາສະຫຼາມຣັກ ຣັກເນາະນີ້ເນາະ ຣັກ ພາສາໂຕເອີ້ນວ່າຣັກ ຣັກປາຄືເກົ່າພີ່ນ້ອງ ນີ້ຈົກກະລານີ້ ປາ ຈົກກະລາໂຕນີ້ເນາະ ປາເຊື່ອ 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 ຫຼາຍກວ່າເຊື່ອ ຈົກກະລາລະເຊື່ອເນາະ ປາເຊື່ອພີ່ນ້ອງ ອຸ້ຍ ນີ້ ເອົາ ຊູມເບິ່ງຄັກໆອີກເທື່ອໜຶ່ງໃນບ້ານ ເບິ່ງປູເບິ່ງປານີ້ ນີ້ ເຫັນບໍ່ ອໍ ໂຕນີ້ ນິຕາບໍ່ກິນກໍຂະໜາດເບິ່ງກໍອີ່ມເນາະ ເບິ່ງກໍອີ່ມເນາະນິຕາເນາະ ຂອງແທ້ເລີຍແມ່ນບໍ່? ແຊບບໍ່? ອະລ່ອຍຈັງເລີຍ ຄິດຮອດ ຄິດຮອດຜູ້ຢູ່ເຮືອນເດ້ເນາະນິຕາເນາະ ອາຫານແຊບໆ ຄິດຮອດປູເນາະ ປູ ປູລ້ຽງງົວ ເດ້ນີ້ ບໍ່ໄດ້ກິນ ຄິດຮອດພໍ່ເຖົ້າ ລາວຈົ່ມຢາກເມືອໄດ້ກິນປາຢູ່ເດ້ ເພິ່ນຢາກປານີ້ແຫຼະນີ້ ດັກ ດັກເພິ່ນນີ້ແຫຼະນີ້ ອ້າວ ມຳໆເລີຍ ໄປແກ່ ໄປໂລດ ນີ້ແຫຼະ ເອົາໄປ ຫຼັງຈາກກິນເຂົ້າແລ້ວພີ່ນ້ອງເນາະ ພາທ່ານຜູ້ຊົມມາເບິ່ງວິຖີຊີວິດຂອງຊາວບ້ານຕຸ້ມລີພີ່ນ້ອງ ນີ້ ເອົາຟືນມາພ້ອມ ໂອ້ ໄປໄຮ່ບໍ່? ມາແຕ່ ໂອ້ ຍາມນີ້ລະທາງໄຮ່ເລີຍເນາະ ແບກຟືນພ້ອມແລ້ວເນາະ ບັດນີ້ເນາະ ມື້ນີ້ພີ່ນ້ອງ ໄປໄຮ່ແລ້ວກໍເອົາຟືນມາພ້ອມ ນີ້ ພາກັນແບກຟືນພຸ້ນນະພີ່ນ້ອງເອີຍ ນີ້ ຄົນລະແບກ ຄົນລະແບກ ຄົນລະແບກແລ້ວເນາະ ເອົາເມືອໄວ້ດັງພີ່ນ້ອງເອີຍ ນີ້ ເພິ່ນໄປຖາງໄຮ່ມາ ໄປກັບລູກສາວ ລູກສາວໝົດບໍ່ນີ້? ນັ້ນແຫຼະພີ່ນ້ອງ ຜູ້ ລູກສາວສອງຄົນ ລູກສາວ ລູກສາວສອງຄົນເນາະ ນີ້ພີ່ນ້ອງ ທັງບຸທັງໝັ້ນນີ້ກຳລັງໄປແບກຟືນມາເນາະ ຜູ້ທາງນີ້ ອັນນີ້ກຳລັງເລີຍ ກຳລັງມາແຕ່ໄຮ່ ທາງນີ້ກໍໄດ້ ໄປທາງໄຮ່ບໍ່ທາງນີ້? ໂອ້ ເອີ ອຳສຸລິນເນາະ ພໍ່ສຸລິນ ແມ່ສຸລິນ ກຳລັງມາແຕ່ໄຮ່ບໍ່ຈັກນີ້ ລາວໄປຫາແຂມມາ ຫາແຂມມາຂາຍເດ້ຊ່ວງນີ້ເດ້ ມາແຕ່ຫາແຂມບໍ່? ໂອ້ ຫາແຂມມາຂາຍເນາະ ໂອ້ຍ ພີ່ນ້ອງ ເພິ່ນພາກັນມາແຕ່ຫາແຂມ ນີ້ ຫາແຂມນ້ອຍໆ ໂລເທົ່າໃດນີ້ແຂມນີ້? ໂລ 3000 ໂລ 3000 ເຍີ້ຍ. ຖືວ່າຖືກເນາະທາງນີ້ ຢູ່ອັນທາງເມືອງນອງນະ ໂລ 5000 ແຄມດິບນີ້ ທາງນີ້ໂລ ອໍ ໄປແຕ່ເຊົ້າມື້ນີ້ ໄປ 9 ໂມງ. ເອີ ໄປ 9 ໂມງພີ່ນ້ອງ ນີ້ວິຖີຊີວິດເພິ່ນ ໂອ້ ໄປແລ້ວກະຟືນບໍ່ມີເນາະ ຟາກນີ້ເນາະ ຕ້ອງໄດ້ໄປເອົາຟາກພຸ້ນພີ່ນ້ອງ ໂອ້ ເຫັນບໍ່ນີ້ຕາ ວິຖີຊີວິດເຂົາເຈົ້ານີ້ ເຫັນບໍ່ນີ້ ນີ້ ເອີ ວິຖີຊີວິດລ່ອງແມ່ນ້ຳເຊລະນອງກໍຊິປະມານນີ້ ໄປຫາແຄມກໍຕ້ອງໄດ້ ໂອ້ ອັນນີ້ແບກຟືນພ້ອມ ອັນນີ້ເອົາເມືອດັງພີ່ນ້ອງເອີຍ ໂອ້ ແຕ່ລະຄົນພີ່ນ້ອງເອີຍ ກອງແບກເປ້ເມືອແລ້ວ. ເອົາ ຜູ້ໃດໄດ້ໜ້ອຍ ຜູ້ໃດໄດ້ຫຼາຍບາດນີ້. ໄປຫາກະ 10 ໂມງ. ເອີ ເອົາຕາມໄຮ່ບໍ່? ໄປຫາຕາມໄຮ່ບໍ່? ຕາມປ່າ ຕາມເລົ້າ ຕາມປ່າເລີຍ. ເອີ ຫາຕາມປ່າເລີຍເດ້ພີ່ນ້ອງເອີຍ ນີ້ວິທີການເນາະ ສ່ຳນີ້ໄດ້ປະມານຈັກພັນສ່ຳນີ້? 30 40 ພັນກີບ. ກໍໄປໝົດມື້ພີ່ນ້ອງເອີຍ ໄດ້ປະມານ 60-70 ບາດນີ້ແຫຼະ ໄປຕັ້ງແຕ່ 10 ໂມງເຊົ້າ. ພີ່ນ້ອງ ອັນນີ້ຄືວິຖີຊີວິດເຂົາເຈົ້າເນາະ. ໄປ ຈູ້ ບັດນີ້ເນາະ. ຈູ້ ເມືອແລ້ວ ແມ່ສຸລິນເມືອແລ້ວ ໄປຫາແຄມໄດ້ນີ້ໄດ໋. ໄປ ໄປນີ້ຕາ ໄປ ມາ ໄປບໍ່ ເມືອບໍ່? ເມືອບໍ່? ໄປເມືອ. ໂພນ ວິຖີຊີວິດເຂົາເຈົ້າພີ່ນ້ອງ ພາກັນເມືອແລ້ວບາດນີ້ເນາະ. ນີ້ລະຄືວິຖີຊີວິດຂອງຊາວບ້ານລຸ່ມແມ່ນ້ຳສາຍເຊລະນອງ ກະຊິປະມານນີ້ພີ່ນ້ອງ. ເອົາ ຈັ່ງນັ້ນບ່າວຕຸກກະຊິໄດ້ເດີນທາງກັບຄືກັນ ເພາະວ່າຖ້າເນາະ ຕອນນີ້ປະມານ 3 ໂມງເຄິ່ງ ເກືອບ 4 ໂມງ ຖ້າໃຫ້ເຂົາເຈົ້າເປີດທາງ ເພາະວ່າຊ່ວງນີ້ເຂົາເຈົ້າຍັງເຮັດວຽກຢູ່ບ່ອນພູຕະຍົງນັ້ນເນາະ ເຂົາເຈົ້າກຳລັງຂະຫຍາຍທາງຢູ່ ແລະເຂົາເຈົ້າຕັນທາງບໍ່ໃຫ້ໄປບໍ່ໃຫ້ມາ ໃຫ້ໄປເປັນຊົ່ວໂມງ ກໍຄືຕອນ 12 ໂມງ ຫຼືວ່າຕອນທ່ຽງ ແລ້ວກໍຕອນແລງກໍ 17 ນາລິກາເນາະ ຫຼືວ່າປະມານ 5 ໂມງແລງທ່ານຜູ້ຊົມ.